ສູດ ວິທີໝັກຕົ້ນກ້ວຍເນາະ ເພື່ອໄວ້ເກືອໄກ່ ເກືອເປັດ. ເຊິ່ງວັດຖຸເຮົາກໍມີຕົ້ນກ້ວຍສັບເນາະ ສັບພໍປະມານ ບໍ່ຕ້ອງເຮັດແຫຼກຫຼາຍ. ມີກາກນ້ຳຕານ ຖ້າບໍ່ມີກາກນ້ຳຕານໃສ່ນ້ຳຕານສົດກໍໄດ້. ມີເກືອ ແລ້ວກໍມີຮຳເນາະ ຮຳອ່ອນ ບໍ່ໃສ່ຫຼາຍກໍໄດ້ເນາະ ອາດຈະໃສ່ລະດັບພໍປະມານ. ເບິ່ງວິທີກັນເລີຍເນາະ ທີ່ຮຳລົງໄປ. ຄົນເຂົ້າກັນກ່ອນ. ຄົນໃຫ້ຮຳກັບອັນນັ້ນ ກັບກ້ວຍມັນເຂົ້າກັນ. ປະມານນີ້ ເພື່ອໃສ່ກັນບໍ່ໃຫ້ມັນເນົ່າເນາະ ບໍ່ໃຫ້ອັນນັ້ນ ຫຍວກກ້ວຍເນົ່າ. ແລ້ວກໍເທກາກນ້ຳຕານລົງໄປ. ປະມານນີ້ໄດ້ເນາະ. ຄົນໃຫ້ເຂົ້າກັນບາດນີ້. ຄົນໃຫ້ມັນທົ່ວ. ຫຍວກກ້ວຍນີ້ອາດຈະເປັນຫຍວກກ້ວຍປ່າ ຫຼືວ່າກ້ວຍບ້ານກໍໄດ້ເນາະ. ກ້ວຍບ້ານ ຖ້າວ່າບໍ່ມີກ້ວຍປ່າ ເອົາກ້ວຍບ້ານ ແນະນຳເອົາກ້ວຍນ້ຳເນາະ ກ້ວຍນ້ຳວ້າ ຕົ້ນກ້ວຍນ້ຳວ້າ. ໂອ້ ກໍຈະໄດ້ລະ. ຫຼັງຈາກນັ້ນກໍມາປ່ຽນ ເອົາໃສ່ອັນນ່າ ຄຸເນາະ. ໃສ່ເຂົ້າໄປ ໃຫ້ມັນແໜ້ນໆ ນະຄັບ. ຈາກປະສົມແລ້ວກໍມາໃສ່ຄຸ ເປັນບ່ອນຮອງຮັບ ແລ້ວກໍເອົາຝາປິດເນາະ ຝາປິດໄວ້ແຈບໆ ແລ້ວກໍປະໄວ້ 5 ເຖິງ 7 ມື້ ປະໄວ້ບົນອາກາດໂລ່ງ. ຫຼັງຈາກນັ້ນນີ້ສາມາດນຳໄປເກືອໄດ້ເນາະ. ນີ້ກໍເປັນເຄັດລັບເລັກໆນ້ອຍໆ ໄວ້ຈະມາບອກທ່ານຜູ້ຊົມ.